ສະບາຍດີເຈົ້າ ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນຄັບ. ສະຫວັດດີຕອນ 8 ໂມງເຊົ້າ ລົງມາເອົາປາຈ້າ ຊິເອົາປາໄປໃຫ້ອຳມາລາພີ່ນ້ອງ ເອົາປາໄປໃຫ້ອຳມາລານະຈ້າ ເອົາປາສົ່ງອຳມາລາ ແລ້ວກໍຊິກັບມາເບິ່ງ ອັນນີ້ເຂົາເຈົ້າຂຸດຄອງ ເຂົາຂຸດຄອງເນາະ ລົງມາເອົາປາ ເອົາກະສອບລົງມາໃສ່ນະຈ້າ. ບັນຍາກາດຢູ່ຄອງຄືເກົ່າ ແຕ່ທ່າທາງມື້ນີ້ປາອາດຊິບໍ່ຂຶ້ນຫຼາຍພີ່ນ້ອງ ເພາະວ່າມັນອາດຈະຫວິດແລ້ວ ປາບໍ່ຫຼາຍແລ້ວ ມັນຫວິດແລ້ວ. ລົງມາດູປາກັນຈ້າ. ມາຂາຍປາບໍ່? ບໍ່ໄດ້ບໍ່ປາມື້ນີ້ນະ? ມັນຫວິດແລ້ວບໍ່ຈັກເນາະ. ເອົາໄປເອົາມາປານະ. ມີໃຜໄດ້ສັກຕິ ປາຢາງເຂົາເຈົ້າຂາຍເບິດແລ້ວບໍ່? ຈັກໄປເອີ້ນຫາ ມີໃຜວ່າໄດ້ປາຢາງ. ດຳແລ້ວລົງມາ ພາມັນລົງມາຊື້ຫາໄດ້ຢູ່ໄດ໋. ມາຈ້າພີ່ນ້ອງ ລົງມາເອົາປາຈ້າ ປາ ປາ ເອົາປາໄປໃຫ້ອຳມາລາກາກີ. ຫວິດ ແຕ່ມັນວ່າປາເນາະ ສົງໄສປາຫວິດເດ້. ບັນຍາກາດຢູ່ຄອງພີ່ນ້ອງ ນີ້ ປາຫວິດເດ້. ຄິດວ່າທ້ອນມັນຊິສວຍນີ້ ມັນຊິໄປສະນ້ຳເຮືອໃຫ້ເຂົາຢູ່. ປາໃຫຍ່ໄດ້ຢູ່ດອກ. ເອົາອອກໄປເລີຍ. ມັນພັງບໍ່? ແກ້ຂຶ້ນໄປໄດ້ ຍັງບໍ່ໄດ້ເບິ່ງຄັກຢູ່. ປາ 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 ປາຈ້າ. ເດ້ ມັນກໍເອົາໂຕນ້ອຍໂຕໜຶ່ງໃຫ້ອຳມາລາໂຕໜຶ່ງ ໂຕໃຫຍ່ໂຕໜຶ່ງ ເອົາໃຫ້ເຂົາໂຕໜຶ່ງ ໃຫ້ໂຕໃຫຍ່. ນ້ອງມຶງກິນປາໂຕນີ້. ປາຈ້າ ປາພີ່ນ້ອງຈ້າ. ປາໄດ້ ປາເມື່ອວານ ປາຂ້ອຍຊື້ໄວ້ວ່າ ເຊົ້າແລ້ວຫາຊື້ປາຢາງຟິດໄວ້ ກໍຫາຊື້ບໍ່ໄດ້ ໄດ້ບໍ່ຈັກໂລ. ນີ້ງາມໆ ປາກໍໄດ້ ມາເລີຍ. ເອີ ໂຕໃສ່ງາມໆເນາະ ໂຕລະ ໂຕນ້ອຍນີ້ຊິໂລດອກເນາະ ໂຕໃຫຍ່ນີ້ຊິ ຮະ ໂລນິດໆເດ້ ປາແຫຼມໜັກເດີ. ເອີ ນີ້ມັນລຸ້ນ 2 ໂລຢູ່ແລ້ວນະ. ໄປ ເຫັນບໍ່ ໂຕປາຫວານ ເອົາມາໄດ້ແມ ກະສອບນະ. ປາຈ້າ ປາ ປາເພຍ ປາຫວານ ເຕັມກະສອບ ພີ່ນ້ອງເອີຍ ນີ້ ງາມ ງາມມື້ນີ້ ປານະ ຄັກອີ່ຫຼີ ງາມອີ່ຫຼີ. ໄປ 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 ພໍໄດ້ມາອີກ. ປາເພຍ ມື້ນີ້ເມນູປາເພຍເຮັດຫຍັງກິນ? ອຳມາລາສັ່ງປາເພຍມາເຮັດສູ່ກິນຈ້າ. ໂອ້ຍ ສົດໆ ກ້ອຍໆ ເລີດໆ ໂລດ. ນີ້ປານ້ອຍເອົາມາໃຫ້ເພິ່ນ ປານ້ອຍ ປາຢາງກໍມີ ເອົາມາໃຫ້ອຳມາລາພີ່ນ້ອງ. ອັນນີ້ນະ ເອົາມາຂາຍນຳພໍ່ໃຫຍ່ສັງຊື້ ບໍ່ໄດ້ ອັນນີ້ເອົາມາໃຫ້ໝູ່ ເອົາໃຫ້ອຳມາລາຈ້າ. ປານະເຂົາຂົນຂຶ້ນເທື່ອລະ 100 ໂລ 50 ໂລ. ອັນນີ້ເອົາມາໃຫ້ອຳມາລາ ປາຢາງ ໃຫ້ນາງຕົ້ມຍຳ. ປາຢາງໃຫ້ນາງຕົ້ມຍຳນຳ. ໂອ້ຍ ບໍ່ຄືໄດ້ປາຢາງຫຼາຍຢູ່ໃດ໋ ທ່ານ. ເມື່ອວານນີ້ພີ່ອ້າຍໄດ້ປາແຫຼໄດ້ປະມານ 10 ໂຕ ວ່າພີ່ອ້າຍໄດ້ປາໝາກບານ. ອັນນີ້ປາ 3 ໂລກວ່າ ພໍດີກ້ອຍຊຸມເຈົ້າຈັດການເລີຍ. ອຳມາລາຊື້ມາໃຫ້ຊ່າງກິນ. ອັນນີ້ປາແຫຼນະ ອຳມາລາຊື້ມາໃຫ້ຊ່າງກິນເດ້ພີ່ນ້ອງ. ເບິດນີ້ 500. ອັນນີ້ສ່ວນປານີ້ນາງເອົາມາໃຫ້ນາງ ປາຢາງໂລໜຶ່ງກັບປາ ອັນນີ້ 2 ໂລ 3 ໂລ ດຽວເອົາມາໃຫ້ນາງຊື່ໆ. ອັນນີ້ເປັນເງິນພາລະຊື້ເດ້ນີ້ ເອົາມາກິນນຳນາງດຸເລີຍ ເອົາມາໃຫ້ນາງ. ປາໄດ້ເຮັດຕອນສົດໆນີ້ແຫຼະ ຫາກເອົາຂຶ້ນມາເດ້ ຫາກະຕາຍໄດ້ນີ້ນະ. ນາງຊື້ປາແຫຼມາເຮັດສູ່ຊ່າງກິນແນວແຊບເດ້ ປາແຂແຫຼ. ເອົາຊື້ນ້ຳແຂງບໍ່? ປາ ເຮືອນນາງກໍຊິແລ້ວແຫຼະພີ່ນ້ອງ. ເຜີແປັບດຽວມາ ມີການປ່ຽນແປງແລ້ວຈ້າ. ປາ ຄືດົນຕີຄືມາໂສກມາເສົ້າແທ້ເດ້. ນ້ຳແຂງໃສ່ ເປັນຮູບເປັນຮ່າງ. ໂອ້ ຫ້ອງນອນໃຫຍ່ແຮງ ຫ້ອງນອນບັກໃຫຍ່ໜຶ່ງ. ໃສ່ສາວລອຍ ອຳມາລາຈັກໄປໃສ ຊື້ນ້ຳແຂງ. ເປັນຮູບເປັນຮ່າງເລີຍເນາະພີ່ນ້ອງ. ເປັນຮູບເປັນຮ່າງແລ້ວຈ້າ ມັນຊິສວຍ. ດີໃຈກັບນາງ ເຮືອນນາງຊິແລ້ວແຫຼະ ແຖມງາມ ແຖມຫຼັງໃຫຍ່ພ້ອມ. ປາ ບັດຂຶ້ນ ຕອນມັນເປັນໂຄງໄອ້ນະ ຊື່ໆນະ ເປັນໂຄງແບບບໍ່ທັນໄດ້ອີ່ຫຍັງນະ ຄືວ່າຫຼັງນ້ອຍເນາະ. ບັດກໍ່ອິດກໍ່ປູນແລ້ວ ຫຼັງບັກໃຫຍ່ເດ້ ມັນຊົງມັນສູງພ້ອມພຸ້ນນະ ທັງສູງທັງໃຫຍ່ພີ່ນ້ອງ. ປາ ງາມອີ່ຫຼີ. ບັດກໍ່ອິດຂຶ້ນວ່າບັກໃຫຍ່ໆນີ້. ເພິ່ນໄປຊື້ນ້ຳແຂງ ເອົາປາມາໃຫ້ເພິ່ນ. ຕອນນັ້ນຄືວ່ານ້ອຍເນາະ ບັດກໍ່ອິດຂຶ້ນຄືວ່າຫຼັງບັກໃຫຍ່. ມັນບໍ່ແມ່ນນ້ອຍໆເດ້ນີ້. ຂອງໃສ່ໄກ່ ຖ້າເບິ່ງຂອງໃສ່ໄກ່ພັນລາເດີພີ່ນ້ອງ. ນາງຢາກໄດ້ນ້ອຍໆ ງາມໆ ເປັນຮູບເລກ 9. ນີ້ຈ້າ ມາດູປາຫຼັງຈາກເທອອກໃສ່ຄັດຊາມນະຈ້າ ນີ້ ປາຢາງເອົາມາໃຫ້ນາງ ເພາະນາງຢາກຕົ້ມຍຳສີ່ໂຕ ແບ່ງມາໃຫ້ເພື່ອນສາວຈ້າ. ແລ້ວກໍປາປາກ ເພາະນາງຢາກລາດພິກ. ຈ້ະ ອັນນີ້ຄືປາເອົາມາຝາກ. ອັນນີ້ປາສາວຫຼອຍ ໄປໃຫ້ສາວຫຼອຍ. ນາງກໍມັກກິນປາໜັງຄືກັນ. ກໍບໍ່ມີໃຜຢູ່ ຊິໄດ້ເອົາປາມາໃສ່ຕູ້ໄວ້ໃຫ້ເພິ່ນກ່ອນ. ເພິ່ນລົງໄປປັ່ນຕິວ ຕູ້ແຊ່ໄດ້ເດ້ບັດນີ້ເນາະ. ໃສ່ປາຕູ້ນີ້ກ່ອນ. ໜ້າຈະເປັນຕູ້ນີ້ ຕູ້ຂອງສົດ. ໄວ້ໃຫ້ນາງກ່ອນ ນາງໄປບ້ານນາພົງຕິວພີ່ນ້ອງ. ປາໃສ່ໃຫ້ນາງ ເຕັມຕູ້. ອັນນີ້ກໍມາໃຫ້ນາງຊື່ໆເດ້ນະ. ສ່ວນຕົວໃຫຍ່ນາງຊື້. ອັນນີ້ມາໃຫ້ນາງ ນາງເປັນຄົນມັກປາໜັງຄືກັນນາງໃດ. ຊິໄດ້ຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງຈ້າ. ມາອຳມາລາບໍ່ຢູ່ຊ້ຳ ນາງໄປວຽກນະ. ຝາກບັນຍາກາດສ່ຳນີ້ແຫຼະຈ້າ. ຂອບຄຸນທຸກຄົນທີ່ໃຫ້ກຳລັງໃຈນະຈ້າ. ໄດ້ເຂົ້າໄປຫາອາລິດກ່ອນ.